ປິດສາກລົງຢ່າງສະຫງ່າງາມ ງານແຂ່ງຂັນກິລານັກຮຽນທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ທີ່ເມືອງນາຊາຍທອງເປັນເຈົ້າພາບ. ງານແຂ່ງຂັນກິລານັກຮຽນປະຈຳປີທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ຊຶ່ງດຳເນີນມາແຕ່ວັນທີ 12 ຫາ 20 ມີນາ 2026 ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ. ພິທີປິດໄດ້ຈັດຂຶ້ນທີ່ສູນຝຶກກິລາແຫ່ງຊາດ ສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ພ້ອມດ້ວຍຄະນະນຳຈາກເກົ້າຕົວເມືອງ, ຄູຝຶກ, ກຳມະການ ແລະ ນັກກິລາເຂົ້າຮ່ວມຢ່າງພ້ອມພຽງ. ການຈັດງານແຂ່ງຂັນກິລາໃນຄັ້ງນີ້ມີຈຸດປະສົງຫຼັກເພື່ອຊຸກຍູ້ຂະບວນການກິລາກາຍະກຳ, ສົ່ງເສີມໃຫ້ນັກຮຽນພາຍໃນນະຄອນຫຼວງວຽງຈັນມີສຸຂະພາບພົນລະໄມທີ່ແຂງແຮງ ແລະ ຫ່າງໄກຈາກສິ່ງເສບຕິດ, ຄັດເລືອກນັກກິລາພອນສະຫວັນ ເພື່ອຊອກຫາຕົວແທນນັກກິລາທີ່ມີຄວາມສາມາດໂດດເດັ່ນເຂົ້າຮ່ວມການແຂ່ງຂັນໃນລະດັບທີ່ສູງຂຶ້ນ, ໂດຍສະເພາະແມ່ນການກຽມພ້ອມໃຫ້ແກ່ງານກິລານັກຮຽນມັດທະຍົມສຶກສາທົ່ວປະເທດ ຢູ່ທີ່ແຂວງເຊກອງ, ຊຶ່ງຈະຈັດຂຶ້ນໃນປີ 2027. ເສີມສ້າງຄວາມສາມັກຄີ, ເປັນເວທີໃຫ້ແກ່ນັກຮຽນ ແລະ ຄະນະນຳຈາກເກົ້າຕົວເມືອງ ໄດ້ພົບປະແລກປ່ຽນບົດຮຽນ ແລະ ເພີ່ມພູນຄູນສ້າງກ້ອນກຳລັງສາມັກຄີຂອງຊາວນະຄອນຫຼວງວຽງຈັນໃຫ້ແໜ້ນແຟ້ນຍິ່ງຂຶ້ນ. ໃນພິທີປິດງານແຂ່ງຂັນກິລາດັ່ງກ່າວ, ທ່ານ ວຽງ ແພງສະຫວັນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ໄດ້ກ່າວສະຫຼຸບຕີລາຄາຜົນສຳເລັດຂອງງານວ່າ, ການແຂ່ງຂັນກິລາປະເພດຕ່າງໆ ເຊິ່ງໄດ້ເລີ່ມມາແຕ່ວັນທີ 16 ຫາວັນທີ 20 ມີນາ 2026 ໄດ້ມີຜົນສຳເລັດຕາມຈຸດປະສົງ, ລະດັບຄາດໝາຍ. ຜົນການແຂ່ງຂັນຂອງບັນດານັກກິລາປະເພດຕ່າງໆ ເຊິ່ງມີທັງໝົດຫ້າປະເພດ, ນັກກິລາທັງໝົດເກົ້າຕົວເມືອງ ແມ່ນໄດ້ສະແດງອອກຄວາມມີນ້ຳໃຈນັກກິລາ, ສະແດງຄວາມສາມັກຄີໃນການແຂ່ງຂັນ ແລະ ຍາດໄດ້ຫຼຽນປະເພດຕ່າງໆ. ໃນນີ້ ອັນດັບທີ 1 ເມືອງປາກງື່ມ ໄດ້ເກົ້າຫຼຽນຄຳ, ສາມຫຼຽນເງິນ ແລະ ສີ່ຫຼຽນທອງ, ລວມ 16 ຫຼຽນ. ອັນດັບທີ 2 ເມືອງສັງທອງ ໄດ້ສີ່ຫຼຽນຄຳ, ຫົກຫຼຽນເງິນ, ສອງຫຼຽນທອງ, ລວມ 11 ຫຼຽນ. ອັນດັບທີ 3 ເມືອງສີໂຄດຕະບອງ ສີ່ຫຼຽນຄຳ, ສາມຫຼຽນທອງ, ລວມເຈັດຫຼຽນ. ສ່ວນຜົນການແຂ່ງຂັນອັນລະອຽດແຕ່ລະປະເພດກິລາຈາກເກົ້າຕົວເມືອງ ທີ່ສາມາດຍາດໄດ້ຈຳນວນຫຼຽນຕ່າງໆ, ທາງຄະນະຮັບຜິດຊອບກໍໄດ້ມີເອກະສານສະຫຼຸບເປັນອັນລະອຽດ ແລະ ແຈ້ງຜ່ານສື່ຕ່າງໆ, ກໍຄືພິທີກອນພາກສະໜາມໄດ້ລາຍງານໃນເວລາເດີນຂະບວນຂອງນັກກິລາເຂົ້າສູ່ສະໜາມເປັນອັນລະອຽດແລ້ວ. ງານແຂ່ງຂັນກິລານັກຮຽນປະຈຳປີທົ່ວນະຄອນຫຼວງວຽງຈັນໃນຄັ້ງນີ້ ປະສົບຜົນສຳເລັດຢ່າງຈົບງາມ. ນັດພົບກັນໃໝ່ໃນງານແຂ່ງຂັນກິລາປະຈຳປີທົ່ວນະຄອນຫຼວງວຽງຈັນຄັ້ງທີ 4 ທີ່ເມືອງສີສັດຕະນາກເປັນເຈົ້າພາບ. ໃນຕອນທ້າຍພິທີປິດ, ຄະນະປະທານໄດ້ມອບລາງວັນໃຫ້ແກ່ຕົວເມືອງ ແລະ ນັກກິລາທີ່ຍາດໄດ້ຜົນງານດີເດັ່ນ, ພ້ອມທັງກ່າວຊົມເຊີຍເມືອງນາຊາຍທອງ ທີ່ໄດ້ເຮັດໜ້າທີ່ເປັນເຈົ້າພາບທີ່ດີ, ເຮັດໃຫ້ການແຂ່ງຂັນດຳເນີນໄປດ້ວຍຄວາມປອດໄພ ແລະ ມີຜົນສຳເລັດຕາມລະດັບຄາດໝາຍ. ນັກກິລານະ ໃນນາມປະທານຄະນະກຳມະການຈັດງານແຂ່ງຂັນກິລານັກຮຽນທົ່ວນະຄອນຫຼວງທີ່ເມືອງນາຊາຍທອງເປັນເຈົ້າພາບໃນປີນີ້. ກ່ອນອື່ນກໍຂໍສະແດງຄວາມຂອບອົກຂອບໃຈ ແລະ ນຳບັນດາທ່ານທີ່ພ້ອມກັນປະກອບສ່ວນທາງດ້ານເຫື່ອແຮງ, ວັດຖຸປັດໄຈ ເຮັດໃຫ້ການກະກຽມ ແລະ ກະການຈັດການແຂ່ງຂັນກິລານັກຮຽນທົ່ວນະຄອນຫຼວງທີ່ເມືອງນາຊາຍທອງເປັນເຈົ້າພາບສຳເລັດໄປດ້ວຍດີ.